ນເຈັບມີຊື່ວ່າ ນາງ ທິບປະຈັນ ອາຍຸ 50 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໃນໂຮງໝໍໃນຄ່ຳວັນທີ 22 ເດືອນ 5 2023 ສາເຫດແມ່ນເກີດອຸບັດຕິເຫດລົດລົ້ມ ຄົນເຈັບຈຶ່ງບໍ່ສາມາດເຂົ້າຫ້ອງນ້ຳໄດ້ເອງໄດ້. ສະນັ້ນ ທາງໂຮງໝໍຈຶ່ງມີອາການແຍ່ຍ່ຽວໃຫ້ຄົນເຈັບ. ສະບາຍດີຄົນເຈັບ, ຄົນເຈັບມີຊື່ວ່າ ຍັງເດ ຢູ່ບ້ານເມືອງແຂງ. ໂດຍລູກເອງມີຊື່ວ່າ ນາງ ພິກຸນທອງ ທຳມາລີ ເປັນນັກສຶກສາການແພດປີ 1 ລຸ້ນ 14 ໄດ້ລົງມາຝຶກງານໃນຂະແໜງນີ້. ທ່ານໝໍໄດ້ມອບໝາຍໃຫ້ລູກແຍ່ຍ່ຽວໃຫ້ຄົນເຈັບເດີ. ຂໍອະນຸຍາດເດີ. ນຸດ ບອກແມ່. ໂດຍ ໂດຍ ແນມເຫັນຢູ່ບໍ່? ບໍ່ເຫັນອີ່ຫຼີບໍ່? ກິນແລ້ວ ໄປເບິ່ງລົດແດ່ຄັນວ່າ. ຄລິບສ່ຳນີ້ໃຊ້ສາມເທື່ອ ບໍ່ໃຊ້ສາມ ໄປຈັ່ງໃສ່ກໍໄດ້. ຖິ້ມກ່ອນ ຢອດຖິ້ມກ່ອນ. ເອີ ໃສ່ ໃສ່. ບໍ່ ໃສ່ຖົງອັນນີ້ ເອົາ ເຫັນກ່ອນ. ໃສ່ເບິ່ງນີ້ກໍໄດ້. ໂອ້ ເສຍ ຄາຍເອົາຕິ ຄາຍອອກ ສັກຢາ. ໃສ່ຊຸມເຮົາຈະມາດູດຢາບໍ່? ຫັ້ນນະ ຕອນມັນລອງໃສ່ ແລ້ວກໍໃສ່ຊຸມ. ຕອນນ້ອງໃສ່ ບໍ່ ທຸກຢ່າງຫາເສຍໄປເລີຍ. ເອີ ໃສ່ຖົງມື ເອີ ໃສ່ຖົງມື. ໃສ່ຫຍັງ ໃສ່ຫຍັງ? ເອີ ໄດ້ແລ້ວ ໄປທາງນັ້ນ. ກິນອັນນີ້ບໍ່ ມັນເດ ເປັບຊີ ບໍ່ ດູດກ້ອນໝູນຳກັນ. ເຊັດຂະໝຸ້ມກ່ອນ. ກິ້ມໜອງໄກ່ໂຕ ໄກ່ໂຕ ກິ້ມໜອງໄກ່ໂຕ. ກິ້ມໃນໄກ່ໂຕ. ກິ້ມໃນໄກ່ໂຕ. ເຕດິນ. ເຊັດວາສະລິນ. ແມ່ຍິງ 557. ເພດຍິງແມ່ນແຍ່ 557. 557 ຊັງຕີແມັດ. ແມ່ນບໍ່? ເອົາມາ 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 ຖອດເຂັມອອກ ຖອດເຂັມ. ອອກມາແລ້ວ. ເຮັດຈັ່ງໃດຕໍ່? ປ່ຽນອຸປະກອນ ບໍ່ເປັນຫຍັງ. ເອົາອອກໄດ້ບໍ່? ຖອດສົມມື ສົມມື ຖອດສົມມື. ໂອ້ ບໍ່ໃຫ້ແມ່ຍ່າງຫຼາຍເດີ ແລະ ບໍ່ໃຫ້ຕີງ ບໍ່ໃຫ້ກັ້ນຍ່ຽວ ແລະ ບໍ່ໃຫ້ຖອດເອງ. ຖ້າມີອາການຜິດປົກກະຕິແມ່ນໃຫ້ໄປເອີ້ນທ່ານໝໍທັນທີ. ເຂົ້າກ່ອນເດີ ແປດເດີ ໃຜເຂົ້າກ່ອນເຂົ້າໂລດ.